ບາຍດີທ່ານຜູ້ຊົມ, ໃນຂະນະນີ້ເຮົາກະຢູ່ວັດພະທາດຫຼວງເດີນີ້ເດີ. ເຮົາຈະຖ່າຍບັນຍາກາດມອບໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ນີ້ໃນຂະນະນີ້ກະບັນຍາກາດກະດີດີໄດ໋, ຕາເວັນກະບໍ່ຮ້ອນປານໃດ, ແດດກະແຮງພໍສົມຄວນ, ແຕ່ກະຕາເວັນອອກແບບນີ້ກະພໍທ່ຽວພໍຊົມຢູ່. ນີ້ບັນຍາກາດອ້ອມໆ ເຮົາຊິແປນກ້ອງໃຫ້ເບິ່ງນີ້. ນີ້ ອັນນີ້ກະເປັນພະທາດສີມາທີ່ໃຫຍ່ ນີ້ ປະດັບປະດາຢ່າງສວຍສົດງົດງາມ. ອັນນີ້ກະເປັນສວນດອກໄມ້ ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຮັບຊົມນຳກັນ ວ່າເປັນແນວໃດກະເບິ່ງເດີທ່ານຜູ້ຊົມນີ້. ຄວາມສວຍສົດງົດງາມຂອງເດີ່ນພະທາດ ວັດພະທາດຫຼວງເໜືອເນາະ. ອັນນີ້ກະກົມມາລຽນຂອງພະທາດຫຼວງວຽງຈັນນີ້. ນີ້ບັນຍາກາດ ຖ່າຍໃຫ້ທ່ານຜູ້ຊົມເບິ່ງ ສະອາດສະອ້າງໄດ໋, ເພິ່ນອະນາໄມດີ ງາມ ງາມຫຼາຍ. ເຮົາກໍຈະໄດ້ຍ່າງເລາະເບິ່ງເນາະ ວ່າບັນຍາກາດແຕ່ລະຈຸດແຕ່ລະຈຸດວ່າເປັນແນວໃດ. ນີ້ພະທາດຫຼວງ ມຸມນີ້ກໍງາມ ງາມ ບັນຍາກາດຂອງແຕ່ລະມຸມແຕ່ລະບ່ອນ ງາມຫຼາຍ. ເຮົາກໍຈະໄດ້ເລາະໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ມື້ນີ້ເຮົາມີໂອກາດໄດ້ເລາະ ເຮົາກໍເລາະກ່ອນໜ້ອຍໜຶ່ງ. ບັນຍາກາດອ້ອມໆຂອງທາດຫຼວງວຽງຈັນ ຖ່າຍ ຍ່າງເລາະຖ່າຍບັນຍາກາດແຕ່ລະຈຸດແຕ່ລະບ່ອນວ່າເປັນແນວໃດ. ເລາະໃຫ້ທ່ານຜູ້ຊົມເບິ່ງນຳກັນ. ນີ້ ມຸມນີ້ກໍງາມນີ້ ພະທາດຫຼວງ ຍາມແດດອອກຊ້ຳ ມັນກໍຢາກດຳໆແດ່ໜ້ອຍໜຶ່ງ. ນີ້ພະທາດຫຼວງ ບັນຍາກາດຂອງພະທາດຫຼວງ. ຕໍ່ໜ້າກໍເປັນສວນ ສວນເຈົ້າໄຊຍະສິດຖາທິລາດ. ອັນນີ້ກໍແຂກຕ່າງປະເທດເນາະ ແຂກຕ່າງດ້າວ ທ້າວຕ່າງເມືອງ. ນີ້ພະທາດຫຼວງ. ນີ້ກົມມາລຽນ ບັນຍາກາດອ້ອມໆ ຖ່າຍມຸມກວ້າງເບິ່ງ ຖ່າຍມຸມກວ້າງ ບັນຍາກາດ ເບິ່ງເດີທ່ານຜູ້ຊົມ. ນີ້ບັນຍາກາດດີໆ ແບບນີ້ ມຸມກວ້າງໄປເລີຍ ຖ່າຍມຸມກວ້າງ ແພນໄປແຕ່ລະຈຸດແຕ່ລະບ່ອນ. ເຮົາກໍຈະເຂົ້າໄປເບິ່ງເນາະ ໄປເບິ່ງວ່າທາງໃນມີຫຍັງ. ເຮົາກໍຈະຖ່າຍບັນຍາກາດອ້ອມໆເນາະ ຂອງພະທາດຫຼວງວຽງຈັນໃຫ້ເບິ່ງ. ເຂົ້າມາຢູ່ຂ້າງໃນແລ້ວນີ້ທ່ານຜູ້ຊົມ. ນີ້ເຮົາຊິມາຖ່າຍໃຫ້ເບິ່ງແຕ່ລະຈຸດ. ອັນນີ້ກໍມຸມໜຶ່ງທ່ານຜູ້ຊົມ ຖ່າຍບັນຍາກາດ. ແຕ່ກ່ອນເຂົ້າໄປໃນແລ້ວເດ້ ໃນງານບຸນພະທາດຫຼວງ ເຂົ້າໄປທາງໃນພຸ້ນແຫຼະ. ແຕ່ເຮົາກໍຍັງບໍ່ໄດ້ຖ່າຍຄລິບຍາວໃຫ້ເບິ່ງຕອນນັ້ນ ເພາະວ່າໂທລະສັບມັນເຕັມ. ແຕ່ມາປັດຈຸບັນນີ້ເນາະ ເຮົາກໍຈະເລາະຖ່າຍໃຫ້ເບິ່ງເດີ ບັນຍາກາດແຕ່ລະຈຸດ. ອັນນັ້ນກໍສິມ ຕອນນັ້ນ ຫົວແຈກສິມ. ບັນຍາກາດ ຖ່າຍບັນຍາກາດອ້ອມໆໃຫ້ເບິ່ງກ່ອນ ເລາະໃຫ້ເບິ່ງສີ່ມຸມ. ນີ້ສິມ ນີ້ມຸມຂອງພະທາດຫຼວງ ແຕ່ລະມຸມແຕ່ລະຈຸດ ເຮົາຈະຖ່າຍເບິ່ງນີ້. ເຂົ້າໄປນີ້ປຶບ ຖ່າຍເບິ່ງ ມຸມນີ້ກໍງາມ ທ່ານຜູ້ຊົມ. ເລາະເບິ່ງແຕ່ລະມຸມແຕ່ລະຈຸດໃຫ້ເບິ່ງ. ແດດມັນອາດຈະອັນນັ້ນແດ່ໜ້ອຍໜຶ່ງ. ນີ້ ແຕ່ລະມຸມແຕ່ລະຈຸດຂອງພະທາດຫຼວງ ນີ້ ຖ່າຍກ້ອງ ແພນກ້ອງໃຫ້ເບິ່ງ ແຕ່ລະຈຸດແຕ່ລະນະ ຖ່າຍເອງເດ້ ແຕ່ມັນກໍອາດຈະບໍ່ແຈ້ງໃນປານໃດ. ແຕ່ຕອນນັ້ນເນາະ ເຮົາມາຈັດງານຢູ່ນີ້ ເຮົາກໍໄດ້ເຫັນບັນຍາກາດອ້ອມໆ. ນີ້ ຖ່າຍກ້ອງ ແພນກ້ອງໃຫ້ເບິ່ງແຕ່ລະຈຸດແຕ່ລະບ່ອນ. ນີ້ ອັນນີ້ກໍເປັນບ່ອນກາບ ຂຶ້ນກາບໄດ້ ຂຶ້ນກາບໄດ້. ນີ້ບັນຍາກາດ ນີ້ ວິວກໍຄັກໆເດ້. ກໍສະເພາະແພນກ້ອງໃຫ້ເບິ່ງ ຈົນຮອດແຈ ຈົນຮອດຫຍັງພຸ້ນແຫຼະ. ນີ້ ມາທ່ຽວມາຊົມໄດ້ເດີທ່ານຜູ້ຊົມເດີ ມາທ່ຽວມາຊົມພະທາດຫຼວງໄດ້. ບັນຍາກາດ ບັນຍາກາດຂ້າງໃນນີ້ ນີ້ ຄວາມສວຍສົດງົດງາມຂອງພະທາດຫຼວງ ຖ່າຍໃຫ້ເບິ່ງນີ້ ງາມ ງາມຫຼາຍພະທາດຫຼວງ ແຕ່ລະຈຸດແຕ່ລະມຸມ ຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນ ງາມໆ. ນີ້ ຈຸດນີ້ມີນັກທ່ອງທ່ຽວກໍມາເບິ່ງມາຊົມ ສາມາດເຂົ້າມາກາບໄດ້. ນີ້ບັນຍາກາດ ບັນຍາກາດອ້ອມໆ ນີ້ມາທ່ຽວມາຊົມໄດ້ເດີ ນີ້ ສາມາດຂຶ້ນໄປໄດ້ ຂຶ້ນກາບໄດ້. ພະທາດອົງນ້ອຍນະຢູ່ໃນນີ້ ພະທາດກໍມີຢູ່ໃນອີກນີ້ ບ່ອນເພິ່ນກາບສັກກາລະບູຊາ. ເຮົາຂຶ້ນມາບ່ອນນີ້ກໍຈະໄດ້ເຫັນບັນຍາກາດອ້ອມໆ ນີ້ພະພຸດທະຮູບ ຫຼືວ່າເຮົາຢູ່ນີ້ເຮົາກໍຫຼຽວລົງໄປເຫັນເນາະນີ້. ເຫັນມຸມສູງໄດ້ດີນີ້ ວິວ ອັນນີ້ຄັກໄປໜ້ອຍໜຶ່ງມຸມນີ້ ມາຖ່າຍມຸມນີ້ອີກ ຫຼຽວລົງໄປນີ້ມັນກະວິວຄັກທ່ານຜູ້ຊົມ ວິວນີ້ຄັກອີ່ຫຼີ. ເຮົາກໍຂຶ້ນມາຖ່າຍໃຫ້ເບິ່ງ ແດດມັນບໍ່ຕອບຕາ ກໍພາບກໍງາມໄປໜ້ອຍໜຶ່ງນີ້ ນີ້ບັນຍາກາດອ້ອມໆຂອງພະທາດຫຼວງ ບັນຍາກາດອ້ອມໆຂອງພະທາດຫຼວງວຽງຈັນ. ມີໂອກາດມີເວລາກໍມາທ່ຽວມາຊົມເດີທ່ານຜູ້ຊົມ ມາທ່ຽວມາຊົມມາເລາະເບິ່ງໄດ້ນີ້ ແຜນບັນຍາກາດອ້ອມໆໃຫ້ທ່ານຜູ້ຊົມເບິ່ງນຳກັນນີ້ ບັນຍາກາດ ມາທ່ຽວມາຊົມ ມາຖ່າຍພາບໄວ້ເປັນທີ່ລະລຶກໄດ້. ນີ້ມຸມນີ້ກໍຄັກ ຫຼຽວໄປ ໂຕນັ້ນກໍເປັນພະນອນເນາະ ຂອງທາດຫຼວງໃຕ້ ກໍສາມາດໄປເລາະໄດ້ທຸກບ່ອນທຸກທີ່ໄດ້ ໄປກາບສັກກາລະແຕ່ລະຈຸດແຕ່ບ່ອນ ແຕ່ລະບ່ອນໄດ້. ນີ້ກໍໂຕມອມ ນີ້ໂຕມອມ ບັນຍາກາດຂອງໂຕມອມ ງາມຫຼາຍ. ນີ້ເຮົາກໍເລາະໃຫ້ເບິ່ງ ມຸມນີ້ກໍຄັກທ່ານຜູ້ຊົມນີ້ ນີ້ພະທາດຫຼວງມຸມນີ້ຄັກຫຼາຍນີ້. ນີ້ເຮົາກໍສາມາດມາເລາະມາທ່ຽວມາຊົມໄດ້ ບັນຍາກາດດີໆ ມາທ່ຽວມາຊົມຂອງພະທາດຫຼວງວຽງຈັນໄດ້ ແຕ່ລະຈຸດແຕ່ລະບ່ອນເດີທ່ານຜູ້ຊົມເດີ. ບ່ອນນີ້ກໍເປັນບ່ອນສະຖານທີ່ເພິ່ນຈັດແຕ່ລະປີ. ອັນນີ້ງາມໆ ນີ້ ນີ້ງາມໆ ບັນຍາກາດ ເຮົາກໍມາທ່ຽວມາຊົມ ມາເບິ່ງບັນຍາກາດດີໆ ເປັນສະຖານທີ່ໜຶ່ງທີ່ສວຍສົດງົດງາມເດ້ ເຮົາມາທ່ຽວມາຊົມແຫຼະ ຄວາມສວຍສົດງົດງາມ ຫາສິ່ງທີ່ປະເມີນໄດ້ຍາກທ່ານຜູ້ຊົມ. ນີ້ບັນຍາກາດອ້ອມໆ ນີ້ ນີ້ໂຕມອມນີ້ກະເກົ່າແກ່ອີ່ຫຼີນີ້ ໂຕມອມເບິ່ງນະທ່ານຜູ້ຊົມ. ນີ້ສິລະປະນີ້ ສິລະປະລາວລ້ານຊ້າງແທ້ໆລະ ງາມໆ ນີ້ ເບິ່ງໂຕມອມນີ້ກໍໄດ້ນີ້ ນີ້ສິລະປະລາວລ້ານຊ້າງ ວິຈິດ ສວຍສົດງົດງາມ ເກົ່າແກ່. ນີ້ມາທ່ຽວມາຊົມໄດ້ ມາເບິ່ງ ມີໂອກາດກໍມາທ່ຽວມາຊົມໃຫ້ໄດ້ເດີທ່ານຜູ້ຊົມ. ນີ້ ແຕ່ລະຈຸດແຕ່ລະບ່ອນ ເຮົາມາທ່ຽວມາຊົມແຕ່ລະຈຸດ ມາຖ່າຍໃຫ້ເບິ່ງ ບັນຍາກາດອ້ອມໆ ວິວກໍດີດີເດ້ ມາທ່ຽວມາຊົມ. ນີ້ ມຸມນີ້ກໍງາມໆ. ດ້ານໃນເຮົາກໍຈະມາເລາະເບິ່ງພະພຸດທະຮູບ ນີ້ພະພຸດທະຮູບແຕ່ລະອົງ ເປັນພະພຸດທະຮູບທີ່ເກົ່າແກ່ເດ້ ສວຍງາມພ້ອມນີ້. ມາເລາະເບິ່ງເລີຍ ໃຫ້ເບິ່ງ ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ ຄວາມສວຍງາມຂອງພະພຸດທະຮູບ. ນີ້ເພິ່ນວ່າຫ້າມຈັບນີ້ ຫ້າມຈັບພະພຸດທະຮູບ. ພະພຸດທະຮູບນີ້ງາມເດ້ ສິລະປະລາວລ້ານຊ້າງດັ້ງເດີມເລີຍແຫຼະ 500 ປີ ເຖິງ 1000 ກວ່າປີ. ນີ້ພະພຸດທະຮູບ ພະພຸດທະຮູບແຕ່ລະອົງ ສວຍງາມ ພະພຸດທະຮູບແຕ່ລະອົງສວຍງາມ ງາມ. ນີ້ກະສຽນພະພຸດທະຮູບເກົ່າ ປັນສິລາຈາລຶກມາຫຍັງພ້ອມ. ນີ້ເນາະ ນີ້ກໍເປັນແທ່ນພະພຸດທະຮູບ ທີ່ເພິ່ນຈະໄດ້ວາງໄວ້. ນີ້ ເບິ່ງນີ້ ແທ່ນຂອງພະພຸດທະຮູບ ງາມໆ. ມານີ້ເຮົາກໍມາເບິ່ງພະທາດຫຼວງນີ້ກະ ພາບງາມໆ ແດດສ່ອງເປັນສີທອງອາລ່າມຢູ່. ນີ້ ອັນນີ້ກໍເປັນພະພຸດທະຮູບ ເປັນແຫຼ່ງທ່ອງທ່ຽວທີ່ສວຍສົດງົດງາມ ມາຂໍພອນໄດ້. ນີ້ ມຸມນີ້ກໍງາມນີ້. ນີ້ ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ອັນນີ້ກໍງາມ ພະພຸດທະຮູບເກົ່າແກ່ ພະພຸດທະຮູບເກົ່າແກ່. ອັນນີ້ເປັນສິວະລິງ ຢູ່ໃນກົມມະລຽນນີ້. ອັນນີ້ກໍເປັນສິລາ ນີ້ກໍເປັນສິລາຈາລຶກ ສິລາຈາລຶກທີ່ເກົ່າແກ່ເນາະ. ບັນຍາກາດອ້ອມໆ ເປັນເສົາຫີນທີ່ເກົ່າແກ່ ເປັນເສົາພັດທະສີມາ ນີ້ເສົາເສມາ. ບັນຍາກາດເອີຍ ງາມໆ ສິລະປະດັ້ງເດີມ. ອັນນີ້ກໍເປັນທີ່ປົກປັກຮັກສາເນາະ ພະທາດຫຼວງ. ອັນນີ້ເປັນຊຸມເກົ່າ ຊຸມເກົ່າແກ່ທີ່ງາມ ວິຈິດຕາ. ອັນນີ້ກໍສວຍງາມເນາະ ເປັນຮູບເກົ່າ ເປັນຮູບພາບວາງສະແດງ ວາງສະແດງເຖິງຄວາມເປັນມາຂອງພະທາດຫຼວງ. ນີ້ ທ່ານຜູ້ຊົມໄດ້ເບິ່ງນຳກັນ ຄວາມເປັນມາຂອງພະທາດຫຼວງວຽງຈັນ. ພາບເກົ່າແກ່ສະທ້ອນເຖິງປະຫວັດຄວາມເປັນມາ ສະທ້ອນເຖິງອະດີດຈົນເຖິງປັດຈຸບັນນີ້ ວ່າລັກສະນະເປັນແນວໃດ. ຮູບພາບເກົ່າແກ່ ຮູບພາບ ວາງສະແດງຮູບພາບ ສວຍງາມ ສວຍງາມ. ນີ້ກໍງາມແບບໜຶ່ງ. ໃຫ້ທ່ານຜູ້ຊົມເບິ່ງ ສວຍສົດງົດງາມ ສວຍງາມຫຼາຍທ່ານຜູ້ຊົມ ແຕ່ລະຈຸດແຕ່ລະບ່ອນ ເຮົາມາທ່ຽວມາຊົມມາເບິ່ງໄດ້. ນີ້ແຫຼະ ນີ້ທ່ານຜູ້ຊົມ ນີ້ເດ້ ບັນຍາກາດຢູ່ຂ້າງໃນ ນີ້ ນີ້ ບັນຍາກາດອ້ອມໆ ແລ້ວນີ້. ອັນນີ້ກໍສາມາດຂຶ້ນໄປອີກຊັ້ນໜຶ່ງໄດ້ນີ້ ທາງເທິງ ນີ້. ຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ ບໍ່ໄດ້ມາກໍໄດ້ເຫັນ ນີ້ ຊິປະມານນີ້ ທາງນີ້ກໍຊິປະມານນີ້ທ່ານຜູ້ຊົມນີ້. ເຮົາກໍມາເລາະເບິ່ງເນາະ ແຕ່ລະຈຸດແຕ່ລະບ່ອນ ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ ຄວາມສວຍງາມຂອງພະທາດ ຂອງພະທາດຫຼວງ. ນີ້ບັນຍາກາດ ຊິຖ່າຍໃຫ້ເບິ່ງແຕ່ລະຈຸດແຕ່ລະມຸມ ວ່າມັນສວຍງາມສ່ຳໃດທ່ານຜູ້ຊົມ. ນີ້ເນາະ ບັນຍາກາດ ໃຫ້ທ່ານຜູ້ຊົມເບິ່ງນຳກັນ. ນີ້ແຫຼະບັນຍາກາດ ບັນຍາກາດ ຫາເລາະເບິ່ງເນາະ ແຕ່ລະຈຸດແຕ່ລະບ່ອນ ນີ້ວ່າເປັນແນວໃດກໍເບິ່ງເອົາ. ນີ້ບັນຍາກາດອ້ອມໆ ງາມຫຼາຍທ່ານຜູ້ຊົມ. ຖ້າທີ່ເລາະມານີ້ນະ ມາເບິ່ງ ບັນຍາກາດງາມຫຼາຍນີ້. ເບິ່ງເດີ ມີໂອກາດ ມີເວລາມາທ່ຽວມາຊົມໃຫ້ໄດ້. ກັບປະຫວັດຄວາມເປັນມາ ແຂກຕ່າງປະເທດມາທ່ຽວຫຼາຍ. ມາທ່ຽວຫຼາຍ ບັນຍາກາດ. ຖ່າຍບັນຍາກາດອ້ອມໆ ຄວາມສວຍງາມ. ນີ້ແຫຼະ. ນີ້ ບັນຍາກາດຂອງພະທາດຫຼວງ. ນີ້ລະ ວາບອອກມາທາງນອກນີ້ ເດີ່ນພະທາດຫຼວງ ນີ້ ໃຫ້ທ່ານຜູ້ຊົມເບິ່ງ ນີ້ ບັນຍາກາດອ້ອມໆ ບັນຍາກາດອ້ອມໆຂອງພະທາດຫຼວງ. ມາທ່ຽວມາຊົມໄດ້ເດີ ນີ້ ມາຖ່າຍ ມາເລາະມາຊົມໄດ້ ສະຖານທີ່ຕ່າງໆ.